ໃນແຕ່ລະປີ, ໂລກຕ້ອງປະເຊີນກັບເຫດການທີ່ສ້າງຄວາມປ່ຽນແປງຫຼາຍຢ່າງ ແລະ ມັກມີຜູ້ຄົນໃຫ້ຄວາມສົນໃຈກ່ຽວກັບຄຳທຳນາຍພະຍາກອນຊື່ດັງ. ສຳລັບໃນປີ 2026 ກໍເຊັ່ນດຽວກັນ, ເມື່ອຄຳທຳນາຍຂອງໝໍບາວັງກາ ຫຼື ຮູ້ຈັກກັນໃນນາມໝໍດູຕາບອດ ໄດ້ຖືກເຜີຍແຜ່ອອກມາອີກຄັ້ງ. ລາວບໍ່ແມ່ນບຸກຄົນທຳມະດາ, ແຕ່ເປັນບຸກຄົນທີ່ເຊື່ອກັນວ່າລາວແນມເຫັນອະນາຄົດໄດ້ຢ່າງລຶກລັບຈົນໜ້າຂົນລຸກ, ຕັ້ງແຕ່ລາວຍັງມີຊີວິດຢູ່ຈົນຮອດຫຼັງຄວາມຕາຍ. ຊື່ຂອງລາວຍັງຖືກກ່າວເຖິງບໍ່ເວັ້ນແຕ່ລະປີ, ຍ້ອນສິ່ງທີ່ລາວທຳນາຍເອົາໄວ້ໄດ້ເກີດຂຶ້ນອີ່ຫຼີຢ່າງບໍ່ໜ້າເຊື່ອ. ແລະ ໃນຄລິບນີ້ທາງຊ່ອງບອຍຕາແຂກຈະພາທຸກຄົນໄປຮັບຊົມແມ່ເຖົ້າຕາບອດ, ໝໍດູມອນຊື່ດັງ ທີ່ທຳນາຍໂລກໃນປີ 2026. ສ່ວນຈະມີເລື່ອງລາວເປັນແນວໃດກັນແດ່ນັ້ນ ກໍຢ່າລືມຝາກກົດຕິດຕາມ ແລ້ວກໍປຸ່ມ Subscribe. ຈາກນັ້ນເຮົາໄປຮັບຊົມຟັງພ້ອມກັນ ແລະ ກໍຄວນໂປດໃຊ້ວິຈາລະນະຍານໃນການຊົມດ້ວຍ. ແມ່ເຖົ້າບາບາວັງກາ ເກີດເມື່ອປີ 1911 ໃນຄອບຄົວທຸກຍາກ ໃນໝູ່ບ້ານນ້ອຍໆ ທີ່ຕອນນັ້ນຍັງເປັນສ່ວນໜຶ່ງຂອງຈັກກະພັດອອດໂຕມັນ, ປັດຈຸບັນແມ່ນປະເທດນອດມາຊິໂດເນຍ. ລາວສູນເສຍດວງຕາໄປຕັ້ງແຕ່ເດັກ ຫຼັງຈາກຖືກພາຍຸຊາຍພັດເຂົ້າໃສ່ດວງຕາຢ່າງຮຸນແຮງ. ແຕ່ຫຼັງຈາກເຫດການນັ້ນເອງ, ລາວເລີ່ມກັບມີສຳຜັດພິເສດ, ເວົ້າເຖິງເລື່ອງທີ່ຍັງບໍ່ເກີດ, ເຫັນສິ່ງທີ່ຄົນທົ່ວໄປແນມບໍ່ເຫັນ ແລະ ກໍຄ່ອຍໆກາຍເປັນຜູ້ຍິງທີ່ຊາວບ້ານໃຫ້ຄວາມເຄົາລົບໃນດິນແດນບອລຄານ. ຄຳເວົ້າຂອງລາວມັກເປັນປະໂຫຍກສັ້ນ ແລະ ກິນໃຈ, ຊາຍປິດສະໜາ ຈົນຫຼາຍຄົນຈົດໄວ້ ແລະ ເອົາໄປຕີຄວາມໝາຍເອງ. ຫຼາຍຄົນເຄີຍໄດ້ຍິນວ່າລາວເຄີຍທຳນາຍເຫດການໃຫຍ່ຂອງໂລກ, ບໍ່ວ່າຈະເປັນເຫດການ 9/11, ການເກີດຄື້ນຊູນາມິໃນປີ 2004, ການລົ້ມສະຫຼາຍຂອງສະຫະພາບໂຊວຽດ ແລະ ແມ້ແຕ່ການລະບາດພະຍາດຊົ່ວຮ້າຍທີ່ເຮັດໃຫ້ໂລກຢຸດສະຫງັກ, ຊຶ່ງທັງໝົດນີ້ເຮັດໃຫ້ຊື່ຂອງບາບາວັງກາບໍ່ເຄີຍເລືອນຫາຍໄປເລີຍຈາກໜ້າປະຫວັດສາດ. ແມ້ກະທັ່ງອາດອບ ຮິດເລີ ຜູ້ນຳນາຊີເຢຍລະມັນ ຍັງຕ້ອງບິນໄປຫາໃນປີ 1942. ຄິດເບິ່ງກໍແລ້ວກັນ. ຈົນກະທັ່ງມີຜູ້ຄົນຄົ້ນຫາໜັງສືຄຳທຳນາຍຂອງລາວອີກຄັ້ງ ແລະ ພົບຂໍ້ຄວາມຫຼາຍອັນທີ່ເວົ້າເຖິງປີ 2026 ໂດຍເປັນປີທີ່ລາວລະບຸວ່າໂລກຈະປ່ຽນແປງຢ່າງບໍ່ເຄີຍມີມາ. ປີ 2026 ກຳລັງຈະມາຮອດ ແລະ ສິ່ງທີ່ລາວຂຽນໄວ້ເມື່ອຫຼາຍສິບປີກ່ອນ ເລີ່ມຖືກນຳມາເຊື່ອມໂຍງກັບເຫດການແທ້ໃນປັດຈຸບັນ. ຜູ້ຊ່ຽວຊານຫຼາຍຄົນຕີຄວາມໝາຍວ່າ ນີ້ອາດເປັນປີແຫ່ງການປ່ຽນແປງຂອງຄວາມອຳນາດໂລກ, ປີທີ່ເສດຖະກິດ ແລະ ເທັກໂນໂລຢີຈະພັດຈາກມືໜຶ່ງໄປສູ່ອີກມືໜຶ່ງ ແລະ ກໍເປັນປີທີ່ມະນຸດຕ້ອງປະເຊີນກັບຄວາມຈິງວ່າ ໂລກນີ້ບໍ່ໄດ້ຢູ່ໃນສົມດຸນເກົ່າອີກຕໍ່ໄປ. ບາບາວັງກາເຄີຍກ່າວໄວ້ວ່າ ເປັນປີແຫ່ງການສະເທືອນຂອງຜູ້ນຳ, ຜູ້ມີອຳນາດຈະປ່ຽນມືຈາກຕາເວັນຕົກໄປຍັງຕາເວັນອອກ. ປະໂຫຍກນີ້ເຄີຍຖືກແນມວ່າເປັນຖ້ອຍຄຳກວ້າງໆ, ແຕ່ເມື່ອເຮົາແນມໃນພາບລວມຕອນນີ້ ຈະເຫັນໄດ້ວ່າມັນເລີ່ມປາກົດຢ່າງຊັດເຈນ. ປະເທດໃນເອເຊຍເລີ່ມເຕີບໂຕຢ່າງໄວວາ, ຈີນ, ອິນເດຍ ແລະ ກຸ່ມປະເທດບຣິກສ໌ ເລີ່ມຂະຫຍາຍອິດທິພົນທາງດ້ານເສດຖະກິດໃນລະດັບທີ່ບໍ່ເຄີຍມີມາກ່ອນ, ໃນຂະນະທີ່ໂລກຕາເວັນຕົກກຳລັງສັ່ນຄອນຈາກບັນຫາພາຍໃນທາງການເມືອງ, ເສດຖະກິດ ແລະ ກໍສັງຄົມ. ສິ່ງທີ່ລາວເວົ້າເມື່ອຫຼາຍສິບປີກ່ອນຈຶ່ງຄ່ອຍໆປາກົດຂຶ້ນມາ ແລະ ປາກົດຂຶ້ນມາຊ້າໆ ແຕ່ໝັ້ນຄົງ. ເມື່ອອຳນາດຂອງໂລກປ່ຽນມື ຍ່ອມໝາຍເຖິງສົມຜົນໃໝ່ຂອງເຫຼົ່າມະນຸດ, ເງິນຕາ, ພະລັງງານ, ເທັກໂນໂລຢີ ແລະ ຊັບພະຍາກອນທຳມະຊາດ ຈະມີການຈັດສັນໃໝ່ໝົດ. ບາງປະເທດຈະລ່ຳລວຍຂຶ້ນມາ, ບາງປະເທດຈະຕົກຕ່ຳ ແລະ ຜູ້ຄົນຈຳນວນຫຼາຍອາດຕ້ອງເລີ່ມຕົ້ນຊີວິດໃໝ່, ເພາະສິ່ງທີ່ເຄີຍໝັ້ນຄົງອາດບໍ່ໝັ້ນຄົງອີກຕໍ່ໄປ. ໃນປີ 2026 ອາດເປັນປີທີ່ໂລກເລີ່ມເຂົ້າສູ່ຍຸກໃໝ່ແຫ່ງການທົດສອບ, ຍຸກຜູ້ມີອຳນາດເກົ່າຕ້ອງວາງມື ແລະ ຜູ້ມີພະລັງໃໝ່ຈະກ້າວຂຶ້ນມາແທນ. ມີອີກຕອນໜຶ່ງ ຄຳທຳນາຍຂອງບາບາວັງກາໄດ້ກ່າວໄວ້ວ່າ ແສງໃໝ່ຈະຖືກຄົ້ນພົບ, ແຕ່ກໍມາພ້ອມກັບຄວາມຮ້ອນທີ່ໂລກບໍ່ເຄີຍຮູ້ຈັກ. ປະໂຫຍກນີ້ເຮັດໃຫ້ຫຼາຍຄົນສົງໄສວ່າລາວກຳລັງເວົ້າເຖິງຫຍັງ. ບາງຄົນຕີຄວາມໝາຍວ່າເປັນພະລັງງານຮູບແບບໃໝ່, ບາງຄົນເຊື່ອວ່າເປັນຄຳເຕືອນເລື່ອງໄພທຳມະຊາດ, ເພາະວ່າໃນຊ່ວງບໍ່ເທົ່າໃດປີຜ່ານມາ ໂລກປະເຊີນກັບຄື້ນຄວາມຮ້ອນທີ່ຮຸນແຮງ, ອຸນຫະພູມສູງເປັນປະຫວັດສາດ, ນ້ຳແຂງຂົ້ວໂລກລະລາຍ ແລະ ລະບົບນິເວດຫຼາຍບ່ອນກຳລັງປ່ຽນໄປຢ່າງໜ້າກັງວົນ. ນັກວິທະຍາສາດບາງຄົນເຖິງກັບເອີ້ນຊ່ວງເວລານີ້ວ່າຈຸດປ່ຽນຂອງໂລກ. ອີກດ້ານໜຶ່ງ, ຜູ້ຊ່ຽວຊານດ້ານເທັກໂນໂລຢີບາງກຸ່ມກ່າວວ່າ ອາດໝາຍເຖິງພະລັງງານຟິວຊັນ ຫຼືວ່າພະລັງງານຈາກດວງອາທິດທີ່ມະນຸດກຳລັງເລັ່ງວິໄຈ ແລະ ຫາກສຳເລັດ, ມັນຈະພິກໂສມໂລກຂອງເຮົາ, ບໍ່ວ່າຕ້ອງເພິ່ງພານ້ຳມັນ ຫຼືວ່າຖ່ານຫີນອີກຕໍ່ໄປ. ແຕ່ໃນຂະນະດຽວກັນ, ມັນກໍອາດຈະສ່ຽງ ຍ້ອນວ່າພະລັງງານຊະນິດນີ້ມີຄວາມຮ້ອນສູງມະຫາສານ, ຫາກວ່າຄວບຄຸມບໍ່ດີ, ຫາຍະນະຄັ້ງໃຫຍ່ກໍຈະມາ. ຄຳທຳນາຍຂອງນາງຈຶ່ງເປັນຄຳເຕືອນສອງແງ່ ບອກເຮົາວ່າ ສິ່ງທີ່ລາວບອກວ່າຄວາມກ້າວໜ້າ ອາດແຝງໄປດ້ວຍອັນຕະລາຍ. ເມື່ອເວົ້າເຖິງຄຳທຳນາຍເທັກໂນໂລຢີ, ບາບາວັງກາຍັງເວົ້າວ່າ ມັນຈະເລີ່ມສ້າງມະນຸດອີກແບບ, ເຊິ່ງບໍ່ແມ່ນເລືອດເນື້ອ, ແຕ່ເປັນຈິດສຳນຶກ. ແລະ ຫາກເຮົາແນມເຖິງປັດຈຸບັນ, ມັນກົງກັບສິ່ງທີ່ກຳລັງເກີດຂຶ້ນແທ້ໃນຍຸກຂອງ AI ແລະ ກໍຫຸ່ນຍົນອັດສະລິຍະທີ່ກຳລັງພັດທະນາຢ່າງໄວວາ. AI ຫຼາຍໂຕມີຄວາມສາມາດຄິດ ແລະ ຮຽນຮູ້ຕອບສະໜອງເໝືອນກັບສິ່ງທີ່ມີຊີວິດ. ບາງລະບົບສາມາດສ້າງຜົນງານສິລະປະ, ແຕ່ງເພງ ຫຼື ຂຽນເລື່ອງລາວດ້ວຍອາລົມໃກ້ຄຽງມະນຸດ, ໂດຍນັກປັດຊະຍາຫຼາຍຄົນເລີ່ມຕັ້ງຄຳຖາມວ່າ ຫາກ AI ມີຈິດມະນຸດ, ຈະຍັງເປັນຜູ້ຄວບຄຸມຢູ່ຫຼືບໍ່? ຄຳທຳນາຍຂອງບາບາວັງກາ ພຽງເຕືອນອະນາຄົດທາງດ້ານເທັກໂນໂລຢີ, ແຕ່ຍັງສະທ້ອນເຖິງຄຳຖາມທາງຈິດວິນຍານວ່າ ມະນຸດຈະຮັບຜິດຊອບກັບສິ່ງທີ່ຕົນສ້າງຂຶ້ນມາຫຼາຍພຽງໃດ? ໃນປີ 2026 ອາດເປັນປີເສັ້ນແບ່ງລະຫວ່າງຊີວິດແທ້ກັບຊີວິດຈຳລອງເລີ່ມມີບັນຫາ ແລະ ອາດເປັນປີທີ່ມະນຸດຕ້ອງເລືອກທິດທາງຂອງຕົວເອງຢ່າງເດັດຂາດ. ໂດຍຄຳທຳນາຍອີກຂໍ້ໜຶ່ງຂອງລາວ ໄດ້ເວົ້າເຖິງການປ່ຽນແປງທາງດ້ານເສດຖະກິດວ່າ ຈະມີຊ່ວງໜຶ່ງທີ່ຜູ້ຄົນຈະຖືສິ່ງຂອງບໍ່ມີຄ່າ ແລະ ຜູ້ມີສັດທາເທົ່ານັ້ນທີ່ຈະຢູ່ລອດ. ຖ້ອຍຄຳນີ້ເຮັດໃຫ້ຄິດເຖິງສະພາບຂອງໂລກໃນທຸກມື້ນີ້ ເມື່ອເງິນຕາເລີ່ມບໍ່ໝັ້ນຄົງ, ເສດຖະກິດໂລກຜັນຜວນ ແລະ ເທັກໂນໂລຢີຈະມາແທນທີ່ລະບົບເກົ່າ. ບາງປະເທດກຳລັງປະເຊີນກັບເງິນເຟີ້ຢ່າງຮຸນແຮງ, ບາງປະເທດໜີ້ລົ້ນ, ບາງປະເທດເລີ່ມກັບໄປໃຊ້ຂອງແລກຂອງ ແລະ ບາງກຸ່ມເລີ່ມຫັນກັບມາເພິ່ງທຳມະ ເພາະເຊື່ອວ່າສິ່ງທີ່ໝັ້ນຄົງທີ່ສຸດບໍ່ແມ່ນເງິນ. ບາບາວັງກາກຳລັງສື່ວ່າມະນຸດກຳລັງວັດດຽວດ້ວຍເລື່ອງສິນລະທຳ, ບໍ່ແມ່ນຊັບສິນ ແລະ ຜູ້ມີຄວາມດີໃນໃຈຈະເປັນຜູ້ລອດຈາກຄວາມວຸ່ນວາຍ. ຫາກເຮົາແນມຈາກມຸມໜຶ່ງ, ຄຳທຳນາຍຂອງລາວບໍ່ໄດ້ຄາດການເຖິງຄວາມລຶກລັບ, ແຕ່ເປັນການເຕືອນໃຫ້ມະນຸດກັບມາແນມຕົວເອງ. ເຮົາກຳລັງໃຊ້ຊີວິດທີ່ພາວສະສົມ, ແຕ່ກັບລືມຕັ້ງຄຳຖາມວ່າ ເຮົາໃຊ້ຊີວິດເພື່ອຫຍັງ? ໃນປີ 2026 ອາດເປັນປີທີ່ມະນຸດຕ້ອງຢຸດ ແລະ ກໍທົບທວນ, ເພາະເມື່ອທຸກສິ່ງທຸກຢ່າງປ່ຽນໄປ, ໂດຍສິ່ງດຽວທີ່ຍັງມີຢູ່ກໍແມ່ນໃຈເຮົາ ແລະ ເມື່ອໂລກປ່ຽນແປງຈົນຍາກຄວບຄຸມແລ້ວ, ມະນຸດຈະມົວຫຼົງຫຼາຍ ເມື່ອຫຼົງໄຫຼໃນກະແສທີ່ບໍ່ອາດຫວນກັບໄປ. ບາບາວັງກາເຄີຍກ່າວໄວ້ອີກວ່າ ເມື່ອຄວາມມືດຄອບງຳ, ຜູ້ຄົນຈະສັນຫາຄວາມສະຫວ່າງຈາກພາຍໃນຂອງຕົວເອງ. ໃນປີ 2026 ການປ່ຽນຜ່ານນີ້ອາດເຂັ້ມຂຸ້ນກວ່າເກົ່າທີ່ຜ່ານມາ ແລະ ຜູ້ຄົນກໍຈະຕັ້ງຄຳຖາມກັບສິ່ງທີ່ເຊື່ອວ່າຈະໝັ້ນຄົງ, ທັງລະບົບການສຶກສາ, ການເມືອງ, ສາສະໜາ ແລະ ກໍເສດຖະກິດ. ຫຼາຍສິ່ງຫຼາຍຢ່າງຈະຖືກເປີດເຜີຍ ແລະ ຫຼາຍສິ່ງຈະພັງທະລາຍ ເພື່ອໃຫ້ສິ່ງໃໝ່ໄດ້ເກີດຂຶ້ນແທນ. ແລະ ນັ້ນອາດເປັນສິ່ງທີ່ບາບາວັງກາເຕືອນໃຈໃຫ້ເຫຼົ່າມະນຸດຕັ້ງແຕ່ 10 ປີກ່ອນ ແລະ ການທີ່ຜູ້ຄົນທົ່ວໂລກເລີ່ມແນມໃນແງ່ບວກ, ຟັງທຳ, ການສວດມົນ ຫຼືວ່າການໃຊ້ຄວາມງຽບໃນການຮັກສາກາຍໃຈ, ລ້ວນເປັນສັນຍານຂອງການປ່ຽນແປງຜ່ານພະລັງງານໂລກນັ້ນເອງ.